ໃນວັນທີ 17 ສິງຫາ 2026 ນີ້ ຢູ່ທີ່ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ເຜີຍແຜ່ເອກະສານຂໍ້ແຂ່ງຂັນຫ້າເປັນເຈົ້າ ແລະ ຂໍ້ແຂ່ງຂັນຊາວໜຸ່ມສີບຸກ ປະຈຳປີ 2026 ໃຫ້ຊາວໜຸ່ມ ແລະ ກຳມະບານ ພະແນກກະສິກຳ ແລະ ສິ່ງແວດລ້ອມແຂວງຂຶ້ນ, ໂດຍໃຫ້ກຽດເຂົ້າຮ່ວມ ແລະ ເຜີຍແຜ່ເອກະສານຂອງທ່ານ ອຸທອນ ສິງຫາດວງປັນຍາ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ມີບັນດາສະມາຊິກຊາວໜຸ່ມ ແລະ ກຳມະບານທົ່ວພະແນກເຂົ້າຮ່ວມ. ທັງນີ້ກໍເພື່ອເຮັດໃຫ້ສະມາຊິກກຳມະບານກຳໄດ້ເນື້ອໃນຂໍ້ແຂ່ງຂັນ, ມາດຖານເງື່ອນໄຂ ແລະ ບາດກ້າວໃນການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ, ແນໃສ່ສ້າງຄວາມເປັນເອກະພາບໃນການນຳພາຊີ້ນຳ, ຊຸກຍູ້ຕິດຕາມກວດກາປະເມີນຜົນການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ຕິດພັນກັບການປະຕິບັດວຽກງານວິຊາສະເພາະ, ການພັດທະນາຕົນເອງ, ພັດທະນາອົງການຈັດຕັ້ງໃຫ້ມີຄວາມເຂັ້ມແຂງ, ເປັນຂະບວນການຟົດຟື້ນ, ເລິກເຊິ່ງ, ກວ້າງຂວາງ, ຕໍ່ເນື່ອງ ແລະ ມີປະສິດທິຜົນ, ຖືເອົາການປະເມີນຜົນຂະບວນການແຂ່ງຂັນຫ້າເປັນເຈົ້າ ເປັນບັ້ນດຳເນີນຊີວິດການເມືອງ ເພື່ອເປັນການປັບປຸງພັດທະນາການຈັດຕັ້ງກຳມະບານ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ສາມາດຊອກໃຫ້ເຫັນສະມາຊິກກຳມະບານດີເດັ່ນ ເພື່ອຍ້ອງຍໍ ແລະ ສ້າງເປັນພະນັກງານສືບທອດປ່ຽນແທນໄດ້ ຕາມເນື້ອໃນຫ້າເປັນເຈົ້າ ເຊັ່ນ ເປັນເຈົ້າການຝຶກຝົນຫຼໍ່ຫຼອມທາງດ້ານການເມືອງແນວຄິດ, ເປັນເຈົ້າການປະຕິບັດກົດໝາຍ ແລະ ລະບຽບການຂອງລັດ, ເປັນເຈົ້າການພັດທະນາຕົນເອງ ແລະ ການຈັດຕັ້ງ, ເປັນເຈົ້າການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳ ແລະ ເປັນເຈົ້າການປະຕິບັດໜ້າທີ່ວິຊາສະເພາະຢ່າງປະດິດສ້າງ. ພ້ອມນີ້ຍັງໄດ້ເຜີຍແຜ່ເອກະສານຂໍ້ແຂ່ງຂັນຊາວໜຸ່ມສີບຸກນຳອີກ.